ໂອ້ ປີນີ້ໜໍ່ໄມ້ ໄມ້ຕອກນີ້ຫຼາຍເດ້ປີນີ້. ອັນນີ້ພວກຫອມເປ້ພີ່ນ້ອງເອີຍ ຫອມເດ້ງາມ ແຕ່ວ່າຫອມເປ້ຫຼາຍຂະໜາດ ມີແຕ່ຫອມເປ້ເລີຍ. ແກ້ມເຂືອກໍມີຄົບຊຸດເລີຍ. ເພິ່ນຍັງ ພໍດີແລ້ວເພນເນາະ ພໍດີແລ້ວເພນ. ໂອ້ ໄດ້ເຮັດອັນນັ້ນອີກ ເຮັດຖ່ານອີກລະ ແມ່ນບໍ່? ໂອ້ ເຮັດຖ່ານ ມີໝາກບອກໝາກບົກອີກ ໃສ່ກະຮອກກະແຕ. 7000 ໄດ້ຕິ ໄປກັບສອງຄົນນະ ເນາະ ໄດ້ເນາະ ຫຼຸດ 1000 ດອກ. ໄປ ມາຕຶກເບັດຢູ່ທ່າເຮືອ ມັນຊິມີປາບໍ່? ບໍ່ໄດ້ເສຍເງິນຂີ້ເບຍນະ ບໍ່ເຊື່ອຫວາ? ລົງຕິ ເຮັດຕິ ຫາກສົມມາເບັນມີເງິນ ເບັນມີທຶນ ເບັນມີທຶນຫວາ? ທຶນກິນເຂົ້າກິນນ້ຳ ເພິ່ນໄປເຮືອນວັນນີ້ ສຸດກວ່າບາດ ສຸດກວ່າບາດເຮັດ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າພີ່ນ້ອງເອີຍ. ໃຫ້ເພິ່ນເຮັດ ມື້ນີ້ຊິໄປຕັດໄມ້ຄັນເບັດມື້ນີ້ ໄປກັບສ່ຽວສອງຄົນ ໄປ ອັນໃດ ກິນເຂົ້າເຮົາເອງ. ບໍ່ ຄັນວ່າບ້ານເຂົາອັນນີ້ນີ້ ເຮົາໄປບ້ານເຮັດ ບ້ານເຮັດລະ ເອົາເຮົາໄປພາຍ ອີ່ສັງຂຶ້ນກັບບ້ານເບິດ ເຮົາກໍພໍພາຍ ພໍເຮັດ ພາຍກໍພາຍ. ຄັນວ່າໃຫ້ເຮົາເປັນຕົວຕັ້ງຕົວຕີເອງ ມັນບໍ່ເກີດດອກ ເພາະວ່າເຮົາທຶນມັນບໍ່ມີ. ເຮັດຄອກໄກ່ນ້ອຍພີ່ນ້ອງເອີຍ. ໄມ້ຊອຍມາມື້ກ່ອນ ເຈົ້າກໍເຮັດບໍ່ ຊິພາຍລົງພາຍບໍ່? ຄັນມີທີມບໍ່ລົງ ລົງກັບນ້ອງບໍ່ລົງ ຊວນພວກໄອ້ຊູນ້ອຍຕິ ບໍ່ລົງ ບໍ່ລົງບໍ່ພຸ້ນນະ. ເຖົ້າອັນນັ້ນມັນກໍຊວນຢູ່ ເຖົ້າອັນນັ້ນ ພວກນີ້ນີ້ ເຖົ້າຕຸກນີ້ ເຖົ້າຕຸກ ເຖົ້າ ໄທ ໄທ. ພາກັນໄປຕັດໄມ້ລາວຄັນເບັດພີ່ນ້ອງເອີຍ. 14 ຄົນ ເອີ 14 ຄົນກໍພໍແລ້ວ ຊ້ອນບໍ່ຫຼາຍ ຊ້ອນ ຈັກໜ້ອຍກໍບຸນບ້ານພີ່ນ້ອງ ບຸນບ້ານ ບຸນຊ່ວງເຮືອບ້ານສີສີເຮົາ ສີ່ມື້ ສີ່ມື້ ມື້ທຳອິດນີ້ ທາງລົງທ່າເຮືອພີ່ນ້ອງເອີຍ ທາງເຂົາມັນເປື້ອນ ເອີ ທາງກໍຢາກເປື້ອນແດ່ ຝົນຕົກຫຼາຍ. ຮອດລະດູການໃສ່ເບັດກົບແລ້ວພີ່ນ້ອງ ເບັດບໍ່ທັນມີພະລັງ ກໍເລີຍຊິພາກັນໄປຫາຕັດໄມ້ມາເລົາ ຕັດໄມ້ໄທບ້ານນີ້ແຫຼະ ມາຕັດກັບຮົ້ວກັບສວນເຮົານີ້ແຫຼະ. ມີຢູ່ສາມສີ່ກໍ ກໍບັກໃຫຍ່ເຕີບ. ຊອຍກໍໝົດໂພດເນາະ ເກັບຂາຍແລ້ວ ເຂົາເກັບແລ້ວເບິ່ງນັ້ນ ມັນກໍໂພດສາລີພີ່ນ້ອງເອີຍ ງາມຂະໜາດ. ເອີ ແຮງເປື້ອນນີ້ ເປື້ອນຂະໜາດພີ່ນ້ອງເອີຍ. ຖືເກີບອັນນັ້ນນະ ຖືເກີບຊຸບລົງໄປປ່າ. ເອີ ມັນຍ່າງຢູ່. ມື້ນີ້ແດດອອກເນາະ ວ່າພາຍຸເຂົ້າ ຍັງບໍ່ເຂົ້າ. ໂອ້ ມາດິນໃໝ່ພຸ້ນ ຈັບປົນກົບເນາະ. ວ່ານີ້ເດ້ ເຮັດແຈ່ວປາ ແຈ່ວປາ ຈັບແມ່ນມະໄມ້ຄັກແລ້ວຫະ ໄມ້ ຄ່ອຍໆ ຈັບ ເຮືອລຸງອ່ອງມັນຮົ່ວ ບໍ່ໄດ້ຂຶ້ນ. ໂອ້ ເຮືອໂດຍສານຢູ່ຝັ່ງນັ້ນພຸ້ນ. ຂ້າມມານະ. ໂອ້ ສິດເບັດບໍ່? ໝານບໍ່? ບໍ່ທັນໝານ. ໂອ້ ຫາກະລົງມື້ກີ້ນີ້. ໂອ້ ຄັກຫຼາຍ. ມາຕຶກເບັດຢູ່ທ່າເຮືອ ມັນຊິມີປາບໍ່? ໂອ້ ຊຸມເດັກໆ ນີ້ ຂ້າມມານະ. ໂອ້ ເບັດຈະຄັກເນາະ. ຫວັງໄຫຼນ້ຳໄຫຼໃນເດີ. ໂອ້ຍ ເກາະຫູກໍໄດ້ເວີຍ. ຖືກແລ້ວຫວາ? ປາຖືກແລ້ວຫວາ? ໂອ້ ຄັກໆ ພີ່ນ້ອງເອີຍ. ວິຖີຊີວິດຫາຢູ່ຫາກິນຂອງເດັກນ້ອຍນີ້ກໍຄັກເຕີບເດ້ນີ້. ຊິດຈັ່ງໃດ? ເຮັດໄປໃກ້ ຊິດກະພຸ້ນໄປກາງໆ ໄປສັ່ງ ເສື້ອມັນສັ້ນ ຢ່າວ່າຫຼາຍ ເສື້ອມັນສັ້ນ. ໂອ້ ຄັກເນາະ ເບັດເນາະ. ມື້ໜ້າຢືມອີກເດີ. ໄປບໍ່ ໄປຕຶກເບັດກັບຂ້ອຍ. ໂອ້ ໂມ້ນີ້ບໍ່ເປັນລະ ໂມ້ເພລະ. ໄປຈະລະວັງຕົກນ້ຳຕົກໃນເດີ ເດັກນ້ອຍເດີ. ບັດເຂົາແກງ ບັດເຂົາຊິດ ໄດ້ປາບໍ່ແງບໍ່ແງ ຄືບໍ່ຂາດເປັນ. ໂອ້ຍ ສາຍຂອງເຂົາ ສາຍຂອງແທ້ໃດ໋. ຂອງແທ້. ສ່ຳ 40 ໂລນີ້ບໍ່ໄດ້ຂາດໃດ໋ ສາຍອັນ ສາຍ PE ເຂົາ 40 ໂລບໍ່ຂາດ ບໍ່ແຫຼະ. ຂາດແລ້ວນີ້ ມີແຕ່ອັນປາ 2-3 ໂລຍັງຂາດ ທີ່ມັນດຶງຄັກ. ມັນມານຳເດ້ ໃສ່ຂອງແທ້ ບໍ່ ກະສາຍນີ້ຄືກັນ ສັ່ງຊື້ຕ່າງຫາກອີກ. ຄັນສາຍຕົວແທ້ກໍມັນເອງກໍມີ ແຕ່ວ່າມັນລາຄາແພງ. ເອົ້າ ເຮືອພວງມາແລ້ວ. ເອົາ ໝໍ້ນັ້ນເຂົາເອົາເມືອແລ້ວບໍ່? ໝໍ້ນັ້ນເພິ່ນເອົາເມືອແລ້ວ. ໝໍ້ ເອົາ ມາໄດ້. ໂອ້ ພຸ້ນ ພີ່ນ້ອງເອີຍ ເອົາໄຫຼມອງ. ໄດ້ບໍ່? ໂອ້ ແກງຫົວ. ຂີ່ເຮືອໂດຍສານ ພີ່ນ້ອງເອີຍ ຂີ້ຄ້ານພາຍເຮືອ. 70-80 ຫຼັງ 100 ຫຼັງນີ້ນະ. ເຂົ້າປະເດີ ຈັກໜ່ອຍມາ ຕັດແລ້ວກໍມາ. ເອົາ ຈ່າຍເງິນເລີຍ ອັນນະ 7000 ໄດ້ຕິ ໄປກັບສອງຄົນນີ້ເນາະ. ໄດ້ເນາະ ຫຼຸດ 1000 ດອກ. ມີການຕໍ່ລອງ. ບໍ່ ເພຍຂ້ອຍມັນສາຍຂາດ ຂາດຢູ່ລຸ່ມຕິ ເອົາໄມ້ໄປເປິ ເພຍ ບໍ່ໄດ້ພະລັງບໍ່? ບໍ່ໄດ້ພະລັງ ຂາດສອງລວງເລີຍ. ວານນີ້ເຂົາມາຫາຍິງນົກຢູ່ນີ້ໄດ້ເດ້ ເອົາປືນລົມມາ. ໝາກໂອ້ບໍ່? ມີບໍ່? ນົກນ້ອຍນີ້ບໍ່? ມີແຕ່ນົກຈູບ ມັນຊິບໍ່ມ່ວນບໍ່ ເອົາປືນຍິງ? ກົກໝາກຕາເສືອນີ້ນະ ກົກໝາກນີ້ນີ້ ໝາກອີ່ຫຍັງ ໝາກກາງປ່າ ມັນກິນໝາກກາງປ່າ. ນີ້ນົກມັນກິນໝາກນີ້ແຫຼະພີ່ນ້ອງເອີຍ ຫຼາຍຂະໜາດ. ກົກໝາກເດື່ອ. ແຕ່ກ່ອນເຂົາມາໃສ່ແຖວຫົວຜັກຄະນີ້ກໍໄດ້ກັນເດ້ ກົບ. ຜັກນີ້ມັນລຶ້ງແຫຼະ. ອາຫານມັນຫຼາຍ ມັນເບິດແນວກິນ. ໂອ້ ຫາສັ່ງຫາໜໍ່ໄມ້ ຫາໜໍ່ໄມ້ ຢ່າເອີຍ ນີ້ເດ້ ມານັບໄດ້ 18 ໜໍ່ນີ້ ໄດ້ 18 ໜໍ່. ເຮັດອີ່ຫຍັງອັນນີ້ ກໍມີໝາກບົກ ນີ້. ລຸງແອງເພິ່ນໄປເຂື່ອນບໍ່? ເຂື່ອນເຊກະໝານບໍ່? ເຂື່ອນເຊກະໝານ. ນີ້ ຈັ່ງໄປໄດ້ເນາະ. ຈັກໄດ້ຈັກສັ່ງ ຈັກໄດ້ປະຈັກບໍ່. ບໍ່ ອັນວ່າເຂົາຍັງໃຫ້ຜ່ານນະ ໄປວັນນີ້ເພິ່ນໄປ ໄປວັນນີ້ກໍຊິ ຈັກຄົນ? ຈັ່ງໃດ ເຂົາຖາມ ເພິ່ນໂທມາວານນີ້ ເຂົາວ່າໄປຈັກຄົນ ວ່າສາມ. ອ້າວ ຄືວ່າໂທໄດ້? ກໍໂທໄດ້ຕິ ຢູ່ກະຕູບຄົນກາງຮິມນ້ຳ. ມີສັນຍານດອກບັດຫັ້ນ ບໍ່ໄດ້ ບ່ອນ ເຂົາຫັ້ນແຫຼະ ບ່ອນອັນເດ້ ບ່ອນເຮົາໄປຫາ ເຮົາໄປບໍ່ທັນຮອດ ເຮົາໄປຫາ ບໍ່ໄດ້ຫວາ? ເອົ້າ ໂອ້ຍ ແມ່ນວ່າເຮົາຂີ່ເຮືອໄປ ເຮົາກາຍໄປ ແມ່ນເຮົາໄປ ເຮົາຮອດແລ້ວ ເຮົາໄປຫັ້ນ ເຮົາໄປກາຍ ເຮົາໄປ ເຮົາຂີ່ເຮືອໄປ ເຫັນເຮືອແພຢູ່ແຄມນ້ຳຫັ້ນເດ້ ວັງ ກາຍ ບ່ອນວັງຫັ້ນເດ້ ກາຍເຂົ້າໄປວັງອີເຕາະບໍ່? ມີສັນຍານຢູ່ ມີແລ້ວ ກໍຊິມີຫັ້ນແຫຼະ ເພິ່ນຍັງວ່າ ເພິ່ນຍັງ ພໍດີແລ້ວເພດເນາະ ພໍດີແລ້ວເພດ. ໂອ້ ໄດ້ເຮັດອັນນັ້ນອີກ ເຮັດຖ່ານນີ້ລະ ແມ່ນບໍ່? ໂອ້ ເຮັດຖ່ານ ມີໝາກບອກໝາກບົກອີກ ໃສ່ກະຮອກກະແຕ. ເພິ່ນວ່າເຈົ້າແນມເບິ່ງປາເໝັນ ເພິ່ນວ່າ ເພິ່ນວ່າໂທລະສັບລົງປາເໝັນລອຍຢູ່ໃນກອງກະຕູບເຂົາຫາ ໂອ້ ຄົນມັນຫຼາຍ ເພິ່ນວ່າແຕ່ໂຕບັກແງມັນໃຫຍ່ ບໍ່ລົ້ມບໍ່? ມັນຊິເອົາໄດ້ບໍ່ ເພິ່ນວ່າຄົນມັນແຮງ. ເຂົາວ່າຊິໄປມື້ວັນສຸກນີ້ ຄົນຄືວ່າຫຼາຍໆ. ໄປເທົ່າໃດ ຍາວເທົ່າໃດ? ເປັນຫຍັງເທົ່າໃດ? ບໍ່ມີບໍ່ເຫັດປວກເຫີ? ໂອ້ ຮັບກະແກ່ແລ້ວເດີ. ຄົດບໍ່? ມາສວນແມ່ ອຸ້ຍ ຢາກເຮັດອີກ ນັ້ນ ມາປັກກໍມີແນວໃສ່ໂລດ. ງານກອງບັກຢ່າງອີກແລ້ວພີ່ນ້ອງເອີຍ ຕັດໄມ້ກ່ອນ. ຫາຕັດໄມ້ເລົາຄັນເບັດກ່ອນ. ອັນນີ້ພວກຫອມເປ້ພີ່ນ້ອງເອີຍ ຫອມເດ້ງາມ ແຕ່ວ່າຫອມເປ້ຫຼາຍຂະໜາດ ມີແຕ່ຫອມເປ້ເລີຍ. ແກມເຂືອກໍມີຄົບຊຸດເລີຍ ໝາກໂອ້ ໝາກຫຸ່ງ ໝາກຫິ່ງ ຄົບ. ໃຊ່ ເຈົ້າກົມໂອ້ບໍ່ໄດ້ ເຈົ້າວ່າເຫັນລຸ່ມພຸ້ນບໍ່? ຮະ ກົມໂອ້ບໍ່ໄດ້ເຫັນ. ໂອ້ຍ ພຸ້ນຢູ່ພຸ້ນ ຂອງພໍ່ໃຫຍ່ລັນ ໄປ ບໍ່ເປັນບໍ່ບັນຫາ ໂຄດຫຼາຍ ບໍ່ກໍໃຫຍ່ນະບໍ່? ນີ້ເດ້ ນີ້ເຫັນ ນີ້ແຕກ ນີ້ແຕກ. ມີລຳຊື່ຫວາ? ມີລຳຊື່ ລຳແກງ ລຳຕົວນີ້ ແດງຕົວນີ້ບໍ່? ລຳແດງມາພີ້ບໍ່? ເອີ ລຳແດງຕົວນີ້ ມັນກໍລຳຕົວນັ້ນ. ເອົາ ຕົວນັ້ນກໍໄດ້ແລ້ວ ຕົວນັ້ນ ຊິຂຶ້ນບໍ່? ກໍໄຟບ້ານພີ່ນ້ອງເອີຍ ປີນີ້ມາຈັກຕອກນີ້ ແຕ່ຊິຈັກກັນນະເທື່ອນີ້ ບໍ່ຫາວ່າໄປເອົາບ່ອນອື່ນ ຫ້ອຍຄໍເດີ. ຕອນນີ້ລິງບ້ານໜ້າຈະຂຶ້ນກົກໄມ້ ຂຶ້ນກໍໄຜ່ນະ ຂຶ້ນຕົວນີ້ເກືອບຕົກ. ໂອ້ ຈົນແດງເນາະ ແກຈົນແດງ ຕ້ອງຂຶ້ນນະ. ຂຶ້ນກົກໄມ້ເກັ່ງອີ່ຫຼີໄດ໋ເພິ່ນໄດ໋. ໂອ້ ກໍໜໍ່ໄມ້ປາຍໜໍ່ໄມ້ ໜໍ່ໄມ້ແກງເດ້ເນາະ. ເອີຍ ອັນນີ້ຕົວມັນເດບໍ່ພຸ້ນ ຊື່ຂະໜາດຫັ້ນ ແດງຂະໜາດຫັ້ນ ຕົວວ່າ ຕົວມັນຫັກຜ່ານເດ້ ມີ ຕົວນັ້ນຫາ. ຄືຊິຊື່ດີເຂົາວ່າຕົວນັ້ນ. ຄົດບໍ່? ຄືວ່າຊື່ ບໍ່ ປາຍມັນກຸດ ປາຍກຸດບໍ່? ຊິເປັນຊ່າງຄັນເບັດ ມັນຫັກແນ່ນອນເພາະເນາະ. ຊ່າງດອກ ແມ່ນຄັນເບັດ ຄຳວ່າແມ່ຕໍກໍຍັງວ່າດອກ ມັນເວລາເຮົາດຶງມັນເພາະໄດ໋. ຕາມັກນະ ເອົາຕົວໃດກໍເອົາ ມັນງ່າຍ. ໂອ້ ປີນີ້ໜໍ່ໄມ້ ໄມ້ຕອກນີ້ຫຼາຍເດ້ປີນີ້ ແຕ່ລະປີນີ້ກໍເອົາຫ້າຫົກລຳນີ້ກໍພໍດີພໍເດ້. ແຕ່ລະປີເຈົ້າໃຊ້ແຕ່ລະປີ? ໄປຫາຊື້ນຳອັນນັ້ນ ເອີ ກໍໄມ້ໄຟບ້ານ. ໂອ້ ຕົວນັ້ນງາມເວີຍ ຖືຜິດກໍເລີຍເດ້. ໂອ້ ຕົວນັ້ນເນາະ ຫາກເອົາລົງຍາກນະ ເອົາລົງຍາກຕົວນັ້ນ. ນີ້ ນີ້ນະ ນີ້ ນີ້ ຕົວມັນຫັກ. ຕົວໃດຫວາ? ຕົວມັນຫັກເດວພີ້ບໍ່? ເອີ ງາມເດ້ ຊື່ຄັກ. ຄືວ່າລຳໜ້ອຍແທ້. ຕົວນັ້ນຄົດບໍ່? ຫາກມີແຕ່ວ່າ ຕົວນັ້ນກໍອ່ອນເນາະ ຕົວມັນກາຍກັນຫັ້ນນະ. ໂອ້ ວ່າຊື່ແທ້ ຕົວນັ້ນໄດ້ຊື່ຄັກຂະໜາດ ຕົວໃຫຍ່ໆ ລຳໃຫຍ່ໆ ຕົວນັ້ນ. ກໍໄມ້ໄຟບ້ານຂອງແມ່ເຖົ້າພີ່ນ້ອງເອີຍ ຂອງເມຍ. ເອີ ຕົວໃດກໍໄດ້ ກໍນີ້ອາຍຸຫຼາຍສິບປີໄດ໋ພີ່ນ້ອງເອີຍ ບໍ່ແມ່ນສອງທິດຄົນແລ້ວບໍ່ຈັກ ຈັກສາມແລ້ວບໍ່ຈັກພີ່ນ້ອງ. ກໍໜໍ່ໄມ້ຕົວນີ້ ເປັນກໍແຕ່ປູ່ແຕ່ຍ່າພຸ້ນແຫຼະ ກໍໄມ້ໄຜ່ຕົວນີ້. ມັນບໍ່ກອງລົງເນາະ ປາຍມັນເນາະ. ໄມ້ຄັນເບັດພີ່ນ້ອງເອີຍ ຍາວຂະໜາດພີ້. ໂອ້ ພຸ້ນ ພໍ່ສ່ຽວເພິ່ນແບກພຸ້ນ ໄມ້ຄັນເບັດ ໃສ່ເບັດກົບ ພໍດີງາມແລ້ວ. ມັນປ່ອງໜຶ່ງໄດ້ປະມານຈັກຫຼັງເຈົ້າວ່າ? ທ່ອນໜຶ່ງບໍ່? ເອີ ຫ້ອຍ ທ່ອນໜຶ່ງກໍຜູ້ພາເປັນກໍ 40-50 ຫຼັງພຸ້ນເດ້. ຄັນຜູ້ພາເປັນ ຜູ້ພາບໍ່ເປັນກໍກີບບັກໃຫຍ່ ບັກໃຫຍ່ກໍໄດ້ແຕ່ 20-30 ເທົ່ານັ້ນເດ້. ຜູ້ພາເປັນນີ້ກີບນ້ອຍໆ ນ້ອຍໆ ໄດ້ຫຼາຍ. ຄັນຂະໜາດເນາະ ຄັນຂະໜາດ ຢ່າງຖະໜັດຕິ. ຫ້ວຍ ລົ້ມເດ້ ຍ່າງຕົວນີ້ຕິ. ເອີ ຜິດໆ. ມາຍ່າງມາດຽວນີ້ບໍ່ຫຼົງທາງ. ເອີ ມັນຊິເປັນໄອ້ຟາດ ຍ່າງມາຕົວນີ້ບໍ່ຫຼົງກ່ອນ. ທາງລຸ່ມພຸ້ນໃດ໋. ເອີ ທາງພຸ້ນພຸ້ນຕິ. ເວົ້າອີກ. ແບກມາແລ້ວກໍແບ່ງກັນພີ່ນ້ອງເອີຍ. ເອົາ ຈະເອົາສ່ຳໃດ ມັນໄດ້ຫຼາຍເດ້. ກໍໄດ້ສອງ ເອົາສອງປ່ອງກັນຫັ້ນແຫຼະ. ຕົວນີ້ສາມປ່ອງ ໄປໃສ່ຄໍ. ເອີ.